ຄະນະກຳມະການວັດທະນະທຳ ແລະ ສັງຄົມ ແລະ ບັນດາເຜົ່າ ສະພາປະຊາຊົນນະຄອນຫຼວງວຽງຈັນ ລົງຕິດຕາມກວດກາ ແລະ ຊຸກຍູ້ການຈັດຕັ້ງປະຕິບັດວຽກງານ ຢູ່ພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ. ໃນວັນທີ 15 ພຶດສະພາ 2025 ທ່ານນາງ ເກດມະນີ ບັນດາສັກ ປະທານຄະນະກຳມະການວັດທະນະທຳສັງຄົມ ແລະ ບັນດາເຜົ່າ ສະພາປະຊາຊົນນະຄອນຫຼວງວຽງຈັນ ພ້ອມດ້ວຍທ່ານນາງ ຄຳແຫວນ ສິງບັນດິດ ຮອງປະທານຄະນະກຳມະການວັດທະນະທຳສັງຄົມ ແລະ ບັນດາເຜົ່າ ໄດ້ລົງເຄື່ອນໄຫວວຽກງານຕິດຕາມກວດກາ ຢູ່ພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ໂດຍມີທ່ານນາງ ວຽງພອນ ແກ້ວຄຸນສີ ຄະນະພັກນະຄອນຫຼວງ, ຫົວໜ້າພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ແລະ ບັນດາທ່ານຫົວໜ້າ, ຮອງຫົວໜ້າຂະແໜງການຂອງແຕ່ລະພາກສ່ວນເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການລາຍງານໂດຍຫຍໍ້ກ່ຽວກັບສະພາບການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາຂອງພະແນກ, ເຊິ່ງການລົງເຄື່ອນໄຫວໃນຄັ້ງນີ້ ກໍເພື່ອຕິດຕາມກວດກາ ແລະ ຊຸກຍູ້ການຈັດຕັ້ງປະຕິບັດບັນດາຄາດໝາຍແຜນພັດທະນາເສດຖະກິດສັງຄົມ 6 ເດືອນຕົ້ນປີ 2025 ໃນຂົງເຂດວຽກງານວັດທະນະທຳ ແລະ ສັງຄົມ ແລະ ຊອກໃຫ້ເຫັນດ້ານຫຍຸ້ງຍາກຕ່າງໆ, ພ້ອມທັງສະເໜີແນະບາງມາດຕະການໃນການຈັດຕັ້ງປະຕິບັດແຜນດັ່ງກ່າວ ໃຫ້ດຳເນີນໄປຢ່າງຕໍ່ເນື່ອງ ແລະ ມີຜົນສຳເລັດຕາມຄາດໝາຍທີ່ວາງໄວ້. ໃນໂອກາດດັ່ງກ່າວ, ຄະນະຜູ້ແທນສະພາປະຊາຊົນນະຄອນຫຼວງວຽງຈັນ ກໍໄດ້ມີຄຳເຫັນແລກປ່ຽນ ແລະ ເຈາະຈິ້ມຕໍ່ບາງບັນຫາທີ່ເປັນຫາງສຽງສັງຄົມ, ພ້ອມທັງໄດ້ນຳເອົາຄຳສະເໜີຂອງປະຊາຊົນໄປຊັກຖາມແລກປ່ຽນກັບພະແນກການ ແລະ ພາກສ່ວນກ່ຽວຂ້ອງ ເປັນຕົ້ນ ການຄຸ້ມຄອງບັນດາຮ້ານກິນດື່ມ, ຮ້ານບັນເທີງ, ການແບ່ງຂັ້ນຄຸ້ມຄອງ, ມາດຕະການຕໍ່ຮ້ານກິນດື່ມບັນເທີງທີ່ບໍ່ໄດ້ຮັບອະນຸຍາດເປີດກາຍໂມງ, ຮ້ານບັນເທີງທີ່ເປີດຢູ່ໃກ້ກັບສະຖານທີ່ສຶກສາ ແລະ ການຈັດຕັ້ງປະຕິບັດໂຄສະນາເຜີຍແຜ່ສະຖານທີ່ທ່ອງທ່ຽວທາງທຳມະຊາດ, ປະຫວັດສາດ ແລະ ວຽກງານອື່ນໆ. ເຊິ່ງກໍໄດ້ຮັບການຊີ້ແຈງຕໍ່ກັບບັນຫາຕ່າງໆ ທີ່ທາງຄະນະຜູ້ແທນໄດ້ຊັກຖາມ. ພ້ອມກັນນັ້ນ, ພະແນກການກໍໄດ້ຮັບເອົາຄຳຄິດຄຳເຫັນຂອງຄະນະຜູ້ແທນ ນຳໄປຄົ້ນຄວ້າພິຈາລະນາ ແລະ ຫາວິທີແກ້ໄຂໃນຕໍ່ໜ້າ. ໃນຕອນທ້າຍກອງປະຊຸມກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ການນຳຂອງພະແນກ ແລະ ທຸກຂະແໜງການທີ່ກ່ຽວຂ້ອງ ທີ່ໄດ້ຈັດຕັ້ງປະຕິບັດໜ້າທີ່ດ້ວຍຄວາມຫ້າວຫັນ ເພື່ອໃຫ້ບັນລຸຕາມຄາດໝາຍທີ່ວາງໄວ້.